ມາໝັ້ນເຮົາເດືອນ 6 ນີ້ ເຂົາກໍບອກວ່າມາໝັ້ນໄດ້ ແຕ່ວ່າຍັງບໍ່ໄດ້ເວົ້າຫຍັງຊ້ຳ ກໍເວົ້າວ່າເຮົານັ້ນຫຼອກລວງແລ້ວ. ເພາະວ່າລາວຄຽດຢູ່. ຂໍໂທດຂໍຫຍັງລາວບັດນີ້. ກໍທຳມະດາຫັ້ນແລ້ວ. ຢອກ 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 ໂອ້ຍ ນ້ອງເອີຍ ກໍສົງໄສອ້າຍເດ້ ສົງສານເດ້ ຄົນມາແຕ່ໄກ. ສົງສານອ້າຍເພິ່ນເດີ ແມ່ນຕາເອີຍ ສົງສານອ້າຍເພິ່ນແດ່. ແມ່ນໆ ອ້າຍເພິ່ນຍອມອອກຄລິບ ອອກສຳພາດຕໍ່ຄລິບຕໍ່ທາງໂຊຊຽວເນາະ ວ່າຈິງໃຈກັບນ້ອງມິນຕາ ມັກແຮງ. ເລື່ອງລາວຂອງພໍ່ຕູ້ອາຍຸ 69 ກັບຜູ້ສາວອາຍຸ 18 ເປັນເລື່ອງລາວທີ່ສັງຄົມຊາວໂຊຊຽວໃຫ້ຄວາມສົນໃຈເປັນຈຳນວນຫຼວງຫຼາຍ ເຮັດໃຫ້ຊາວສັງຄົມໂຊຊຽວນີ້ແຊຄລິບກັນຕ່າງໆນານາອອກໄປ ແລະ ເຮັດໃຫ້ຊາວສັງຄົມໂຊຊຽວນີ້ບາງສ່ວນນີ້ລຽງລຳດັບເຫດການບໍ່ຖືກຕ້ອງ. ມື້ນີ້ຂ້ອຍກໍເລີຍອອກມາອັດຄລິບຊີ້ແຈງເຖິງລຳດັບ ແລະ ເຫດການ ເພື່ອໃຫ້ຊາວສັງຄົມໂຊຊຽວນີ້ບໍ່ສັບສົນໃນເລື່ອງລາວຂອງພໍ່ຕູ້ອາຍຸ 69 ກັບສາວອາຍຸ 18 ເດີທຸກຄົນ. ເລື່ອງລາວມັນກໍຄື ພໍ່ຕູ້ອາຍຸ 69 ປີນີ້ ລາວຊິຮູ້ຈັກກັບນ້ອງມິນຕາກ່ອນ ແລ້ວຈັ່ງມາຮູ້ຈັກກັບນ້ອງສົມຫວັງ. ນ້ອງສົມຫວັງກໍຄືສາວອາຍຸ 22 ປີ ທີ່ແຕ່ງງານກັບພໍ່ຕູ້ອາຍຸ 69 ປີໄດ້ພຽງ 19 ມື້ເທົ່ານັ້ນ ແລະ ກໍໄດ້ເລີກລາກັນໄປ. ກ່ອນລາວຊິມາແຕ່ງງານກັບນ້ອງສົມຫວັງນີ້ ພໍ່ຕູ້ນີ້ໄດ້ຮູ້ຈັກກັບນ້ອງມິນຕາສາກ່ອນ. ພໍ່ຕູ້ນີ້ໄດ້ໄປຮັກນ້ອງມິນຕາ ໄປຮັກໄປຊອບເຂົາ ແລ້ວກໍໄປຈີບເຂົາ ແລ້ວກໍຊື້ລົດຈັກໃຫ້ນ້ອງມິນຕາຄັນໜຶ່ງ ແລ້ວກໍໄປໂອ້ໄປລົມກັບພໍ່ກັບແມ່ນ້ອງມິນຕານະ ວ່າຊິມຸງຫຼັງຄາເຮືອນໃຫ້ໃໝ່ ແລ້ວກໍຊິຊື້ລົດໃຫ້ແມ່ນ້ອງມິນຕາອີກ. ຫຼັງຈາກນັ້ນລະ ພໍ່ຕູ້ນີ້ໄປຮູ້ຈັກກັບນ້ອງສົມຫວັງ ເຫັນນ້ອງສົມຫວັງນີ້ງາມກວ່ານ້ອງມິນຕາ ກໍເລີຍຕັດສິນໃຈເວົ້າໃສ່ຮ້າຍປ້າຍສີນ້ອງມິນຕາ ອັດຄລິບປະຈານນ້ອງມິນຕາສອງສາມຄລິບ ວ່ານ້ອງມິນຕານີ້ໄປຕົວະຍົວະ ໄປຫຼອກເອົາເງິນຈັ່ງຊັ້ນຈັ່ງຊີ້ນະ ໄປໃສ່ຮ້າຍເຂົານະ ເພາະວ່າເພິ່ນມີຄົນໃໝ່ແລ້ວເດ້. ຫຼັງຈາກນັ້ນເພິ່ນກໍໄປແຕ່ງງານກັບຄົນໃໝ່ແລ້ວ ໄປແຕ່ງງານກັບນ້ອງສົມຫວັງນີ້ນະ ໃຊ້ງົບປະມານໃນການຈັດງານ ບໍ່ວ່າຊິເປັນຄ່າດົງຄ່າດອງ ຄ່າກິນຄ່າຢູ່ຫຍັງນະ ເບິດໄປ 30 ພັນໂດລາທຸກຄົນ. ຫຼັງຈາກແຕ່ງງົງແຕ່ງງານກັນໄປແລ້ວລະ ຢູ່ກັນບໍ່ໄດ້ ຢູ່ກິນກັນໄດ້ພຽງແຕ່ 19 ມື້ເທົ່ານັ້ນ ແລ້ວກໍໄດ້ເລີກລາກັນໄປ. ຫຼັງຈາກເລີກລາກັບນ້ອງສົມຫວັງນີ້ແລ້ວກໍຢາກໂງ່ກັບຄືນໄປຫານ້ອງມິນຕາອີກແລ້ວເດ້ທຸກຄົນ ຈຶ່ງອອກມາອັດຄລິບ ຮ້ອງອິນຟລູເອນເຊີຊື່ດັງສອງສາມຊ່ອງໄປອັດຄລິບ ຢາກໄປງໍ້ນ້ອງມິນຕາ ແຕ່ວ່າບໍ່ຮູ້ວ່າຕອນນີ້ນີ້ຊິໄປງໍ້ໄດ້ບໍ່ ທັງນ້ອງມິນຕາ ແລະ ຄອບຄົວຂອງເຂົາຊິກັບຄືນມາເອົາບໍ່. ສະຫຼຸບແລ້ວເລື່ອງລາວມັນກໍຄື ຄລິບທີ່ນ້ອງມິນຕາໄດ້ອັດນັ້ນກໍຄື ຕອນທີ່ພໍ່ຕູ້ນີ້ຖິ້ມນ້ອງມິນຕາມາເອົານ້ອງສົມຫວັງ ເຮັດໃຫ້ນ້ອງມິນຕານີ້ກໍອິນຟລູເອນເຊີສາມສີ່ຊ່ອງນັ້ນໄປອັດຄລິບນ້ອງມິນຕາຫັ້ນ. ຫຼັງຈາກນັ້ນມາເພິ່ນເລີກກັບນ້ອງສົມຫວັງນີ້ ແລ້ວກໍໃຫ້ອິນຟລູເອນເຊີຊ່ອງເກົ່າຫັ້ນແຫຼະ ມາອັດຄລິບລາວ ຢາກມາຂໍໂທດ ຢາກໄປຄືນດີກັບນ້ອງມິນຕາ. ແຕ່ວ່າເລື່ອງລາວມັນຊິເປັນຈັ່ງໃດ ຊິກັບຄືນໄປເອົາກັນບໍ່ ລະຫວ່າງພໍ່ຕູ້ນີ້ກັບນ້ອງມິນຕາ ພໍ່ແມ່ເຂົາຊິເອົາບໍ່ ນ້ອງມິນຕາຊິເອົາບໍ່ ແລະ ພີ່ນ້ອງຊາວ FC ເດ້ ຄິດເຫັນຈັ່ງໃດ ໃຫ້ນ້ອງມິນຕາເອົາຢູ່ບໍ່ ຫຼືວ່າພໍ່ຕູ້ນີ້ເປັນຄົນຄົບບໍ່ໄດ້ແລ້ວ ຫຼືວ່າເປັນຈັ່ງໃດ? ຕາມທີ່ຂ້ອຍເບິ່ງນີ້ ລາວກໍເປັນຄົນເຈົ້າຊູ້ບໍ່ທຳມະດາເນາະ ເພາະວ່າລາວເງິນຫຼາຍເດ້ ລາວກໍສາມາດເລືອກໄດ້ ຢາກໄດ້ຜູ້ໃດກໍເລືອກເອົາໄດ້. ແຕ່ວ່າບໍ່ຮູ້ວ່າໃນອະນາຄົດນີ້ເງິນລາວຊິເບິດຫຼືບໍ່. ຖ້າມື້ໃດມື້ໜຶ່ງເງິນລາວເບິດແລ້ວກໍຈັກຊີວິດລາວຊິເປັນຈັ່ງໃດແຫຼະເນາະທຸກຄົນ. ມີແຕ່ພາວະນາໃຫ້ລາວລວຍຈິງ ໃຫ້ລາວມີຈິງ ລວຍຈິງ ແລ້ວກໍບໍ່ໃຫ້ລາວຂີ້ໂມ້ຫັ້ນນະ ເພາະວ່າເດັກນ້ອຍຊິມາເອົາຜູ້ເຖົ້າກໍ ຄວາມຫວັງຂອງເຂົາກໍຄືເພື່ອຢາກໃຫ້ຜູ້ເຖົ້າເບິ່ງແຍງດູແລເນາະ. ສົມມຸດເອົາໄປແລ້ວລະຂີ້ແມວເຕັມກະດົງນີ້ ໂອ້ຍ ອັນຜູ້ເດັກນ້ອຍແຫຼະ ທັງເຈັບທັງເໝັນເນາະທຸກຄົນ. ເອົາ ເປັນຈັ່ງໃດກໍເຮົາກໍມາລຸ້ນມາເຊຍນຳກັນວ່າ ຊີວິດຂອງພໍ່ຕູ້ອາຍຸ 69 ນີ້ຊິໄປຈັ່ງໃດ ຊິຢູ່ຕໍ່ຢູ່ລາວ ເອົາເມຍນ້ອຍຢູ່ລາວບໍ່ ຫຼືວ່າຊິກັບໄປອາເມລິກາ. ເບິ່ງກັນຕໍ່ໄປເນາະທຸກຄົນ.